ສະໝັກງານງ່າຍ ໄດ້ງານໄວ ລະຫວ່າງຖ້າງານທາງບໍລິສັດຂອງເຮົາຈະມີທີ່ພັກໃຫ້ນຳເດີ. ສະບາຍດີເດີທຸກຄົນ, ມື້ນີ້ມາເຫັນໜ້າກັບອອນຄືເກົ່າເນາະ. ມື້ນີ້ຈະມາແຈ້ງງານພີ່ນ້ອງ ກໍຄືມີເຂົ້າມາທັງເບິດ 10 ງານເນາະ. ໜ້າງານທີໜຶ່ງກໍຄືຕ້ອງການເປັນແມ່ບ້ານຢູ່ປະຈຳເນາະ, ສະຖານທີ່ເຮັດງານນີ້ແມ່ນຢູ່ແມ່ກອງ ຫຼືວ່າຢູ່ສະໝຸດສາຄອນເນາະ. ທີ່ບ້ານມີນາຍຈ້າງສອງເຖິງສາມຄົນ ກໍຄືຈະມີໝາສອງ ແມວສອງ. ຂໍຄົນທີ່ບໍ່ຢ້ານໝາຢ້ານແມວເດີ. ໜ້າທີ່ຫຼັກໆກໍຄືເຮັດຄວາມສະອາດບ້ານ ກວາດບ້ານ ຖູບ້ານ ຊັກຜ້າ ລີດຜ້າເນາະ. ສ່ວນໜ້າງານທີສອງຈະເປັນແມ່ບ້ານຢູ່ປະຈຳ ເງິນເດືອນ 12,000 ບ່ອນເຮັດງານນີ້ແມ່ນຢູ່ພັດທະນາການ ມີນາຍຈ້າງສາມຄົນ ມີໝາໜຶ່ງໂຕເນາະ ມີແມ່ບ້ານຢູ່ແລ້ວໜຶ່ງຄົນ. ກໍຄືຂໍຄົນທີ່ຢູ່ຮ່ວມກັບຄົນອື່ນໄດ້. ໜ້າທີ່ແມ່ບ້ານຄົນນັ້ນເຂົາກໍຈະເປັນພີ່ລ້ຽງນ້ອງ ແຕ່ໜ້າທີ່ຫຼັກຂອງເຮົາກໍຄືຈະໄປເປັນແມ່ບ້ານທຳຄວາມສະອາດບ້ານເນາະ. ສ່ວນໜ້າງານທີສາມຈະເປັນແມ່ບ້ານດູແລຜູ້ສູງອາຍຸ ຄ່າຈ້າງ 15,000 ເຖິງ 16,000 ບ່ອນເຮັດງານນີ້ແມ່ນຢູ່ບາງກລວຍ. ທີ່ບ້ານມີນາຍຈ້າງສອງຄົນ ມີຜູ້ສູງອາຍຸໜຶ່ງຄົນ ອາຍຸ 80 ປີ ເພິ່ນຍັງແຂງແຮງດີຢູ່ເນາະ. ສ່ວນໜ້າງານທີສີ່ຈະເປັນແມ່ບ້ານພີ່ລ້ຽງນ້ອງ ເງິນເດືອນ 15,000 ບ່ອນເຮັດງານນີ້ແມ່ນຢູ່ຈັງຫວັດຫາດໃຫຍ່ເນາະ. ມີນາຍຈ້າງສອງຄົນ ບໍ່ມີສັດລ້ຽງ ມີພີ່ລ້ຽງຢູ່ແລ້ວໜຶ່ງຄົນເນາະ. ເຮົາກໍອາດຈະໄດ້ໄປຊ່ອຍພີ່ລ້ຽງເພິ່ນອີກທີ ເພາະວ່າເປັນນ້ອງແຝດ ອາຍຸ 4 ເດືອນເນາະ. ຊ່ອຍພີ່ລ້ຽງເພິ່ນເບິ່ງອີກທີ. ໜ້າທີ່ຫຼັກກໍຄືເຮັດຄວາມສະອາດບ້ານ ກວາດບ້ານ ຖູບ້ານ ຊັກຜ້າ ລີດຜ້າ. ສ່ວນໜ້າງານທີຫ້າຈະເປັນແມ່ບ້ານດູແລຜູ້ສູງອາຍຸ ເງິນເດືອນ 18,000 ບ່ອນເຮັດງານນີ້ແມ່ນຢູ່ທີ່ພັດທະຍາ. ທີ່ບ້ານມີນາຍຈ້າງສາມຄົນ ມີໝາສອງໂຕເນາະ. ເຮັດໜ້າທີ່ເບິ່ງຜູ້ສູງອາຍຸຜູ້ຊາຍໜຶ່ງຄົນ ອາຍຸ 46 ປີ ເພິ່ນເປັນພິການເນາະ. ພິການທາງສະໝອງ ແຂນຂາອ່ອນແຮງ ຕ້ອງດູແລປ້ອນເຂົ້າ ດູແລທຸກຢ່າງທີ່ກ່ຽວກັບຜູ້ສູງອາຍຸນັ້ນແຫຼະເນາະ. ໜ້າງານທີຫົກຈະເປັນແມ່ບ້ານຢູ່ປະຈຳ ເງິນເດືອນ 12,000 ມີຄ່າກັບເຂົ້າໃຫ້ເດືອນລະ 3,000. ສະຖານທີ່ເຮັດງານນີ້ແມ່ນຢູ່ສຸຂາພິບານ 5 ຊອຍ 82 ມີນາຍຈ້າງສີ່ຄົນ ບໍ່ມີສັດລ້ຽງເນາະ. ໜ້າທີ່ກໍຄືເຮັດຄວາມສະອາດບ້ານທົ່ວໄປ ຊັກຜ້າ ລີດຜ້າ. ໜ້າງານທີເຈັດຈະເປັນແມ່ບ້ານຢູ່ປະຈຳ ເງິນເດືອນ 11,000 ເຖິງ 12,000 ບ່ອນເຮັດງານນີ້ແມ່ນຢູ່ທີ່ສະໝຸດສາຄອນ. ທີ່ບ້ານມີນາຍຈ້າງສອງເຖິງສາມຄົນ ບໍ່ມີສັດລ້ຽງເນາະ. ຂໍຄົນທີ່ໄປຢູ່ຕ່າງຈັງຫວັດ ຫຼືວ່າໄປຢູ່ສະໝຸດສາຄອນກັບນາຍຈ້າງໄດ້ເນາະ. ໜ້າງານທີແປດຈະເປັນແມ່ບ້ານຢູ່ປະຈຳ ເງິນເດືອນ 12,000 ບ່ອນເຮັດງານນີ້ແມ່ນຢູ່ຈະລັນ 35 ມີນາຍຈ້າງສາມຄົນ ບໍ່ມີສັດລ້ຽງເນາະ. ໜ້າທີ່ກໍຄືເຮັດຄວາມສະອາດບ້ານທົ່ວໄປ ຊັກຜ້າ ລີດຜ້າເດີ. ໜ້າງານທີເກົ້າຈະເປັນແມ່ບ້ານດູແລແມວໄປກັບ ເງິນເດືອນ 15,000 ບ່ອນເຮັດງານນີ້ແມ່ນຢູ່ທີ່ພັດທະນາການ 38 ມີນາຍຈ້າງສອງຄົນ ມີແມວສອງໂຕເນາະ. ກໍຄືເຂົ້າງານ 8 ໂມງ 00 ເລີກງານ 18 ໂມງ 00 ນາທີເດີ. ໜ້າງານທີ 10 ຈະເປັນງານແມ່ບ້ານດູແລຜູ້ສູງອາຍຸ ເງິນເດືອນ 12,000 ເຖິງ 13,000 ສະຖານທີ່ເຮັດງານນີ້ແມ່ນຢູ່ຈັງຫວັດຈັນທະບູລີເນາະ. ມີນາຍຈ້າງສາມຄົນ ເຮັດໜ້າທີ່ດູແລຜູ້ສູງອາຍຸຜູ້ຍິງໜຶ່ງຄົນ ເພິ່ນຍັງແຂງແຮງດີເນາະ. ເນັ້ນກໍຄືຢູ່ເປັນເພື່ອນ. ສຳລັບຜູ້ໃດທີ່ຢາກໄດ້ງານທີ່ຂ້ອຍອ່ານໄປນີ້ ກໍຢ່າລືມເຂົ້າມາກອກໃບສະໝັກກັນໄດ້ເດີ ຢູ່ທີ່ຈະລັນສະໜິດວົງ 82/1 ເດີ. ສຳລັບມື້ນີ້ລາໄປກ່ອນເດີ ສະບາຍດີ.